ເທັກນິກຂອງ DK ນຳນີ້ ວິນແທ້ບໍ່ ຫຼື ຈົກຕາເນາະ. ດຽວເຮົາໄປເບິ່ງກັນເນາະ. ມື້ນີ້ເຮົາຍັງບໍ່ທັນໄດ້ເຂົ້າອໍເດີຈັກອໍເດີເທື່ອເດີ ມື້ນີ້ນະ. ດຽວເປີດອໍເດີມາເນາະ. ເຮົາຊິເຂົ້າຢູ່ໜຶ່ງອໍເດີເນາະ 300 ຫຼຽນເລີຍເນາະ ເພາະວ່ານຳມີກຳໄລຈາກມື້ວານແລ້ວເນາະທຸກຄົນເນາະ. ເນາະ ເຮົາມາເບິ່ງໃນກຣາຟຂອງ SOL ເນາະ. ອິນດິເຄເຕີທີ່ນຳໃຊ້ເນາະ ຈະເປັນວິນລຽມເປີເຊັນ R ເນາະ. ຕິດຕາມໄວ້ໃນຊ່ອງຂອງ DK ນຳໂນໜຶ່ງເນາະ. ເທັກນິກນີ້ເນາະ ສຳລັບຄົນອື່ນແມ່ນບໍ່ແນະນຳໃຫ້ເຮັດຕາມເນາະ ທັງການບໍລິຫານທຶນ ທັງອີ່ຫຍັງຕ່າງໆເນາະ. ງ່າຍໆ ເທັກນິກນີ້ຈຳງ່າຍໆ ລົບ 100 ເຂົ້າອໍເດີບາຍເດີ ບວກ 00 ເຂົ້າອໍເດີເຊລເນາະ. ເວລາມັນຕັດຂຶ້ນລົບ 20 ນີ້ເຂົ້າບາຍ ຕັດລົງນິດໜຶ່ງລົບ 20 ນີ້ເຂົ້າເຊລເນາະ. ຕັດຈາກໂຕນີ້ລົບ 80 ນີ້ໜ້ອຍໜຶ່ງເຂົ້າບາຍເນາະ ຕັດລົງໂຕນີ້ໜ້ອຍໜຶ່ງລົບ 80 ນີ້ເຂົ້າເຊລເນາະ. ໂຊນອັນຕະລາຍລົບ 40 ຫາລົບ 60 ນີ້ບໍ່ຄວນເຂົ້າອໍເດີເນາະ. ເອົາງ່າຍໆ ຈຳກັນງ່າຍໆເນາະ ໃນເທັກນິກຂອງ DK ນຳ ບໍ່ມີຫຍັງຊັບຊ້ອນເນາະ. ເອົາ ເຮົາມາເບິ່ງກັນໃນອໍເດີໂຕນີ້ເນາະ. ຄືຖາມວ່າກຣາຟມັນງາມບໍ່? ບໍ່ງາມເນາະ ບໍ່ງາມ. ແຕ່ວ່າໃນແນວໂນ້ມຂອງ DK ນຳໂນໜຶ່ງຢູ່ນີ້ກະ ເຮົາສາມາດເຂົ້າອໍເດີໄດ້ເນາະທຸກຄົນເນາະ. ດຽວເຮົາມາເບິ່ງກັນອໍເດີນີ້ເນາະ. ສະນັ້ນເຮົາເບິ່ງແນວໂນ້ມຈາກຕະຫຼາດ ແລ້ວກະຈາກອິນດິເຄເຕີເນາະ. ໂອເຄ ເຮົາເຂົ້າອໍເດີບາຍໄດ້ເລີຍເນາະ. ເທັກນິກນີ້ໝັ້ນໃຈທີ່ສຸດເນາະ ສຳລັບເທັກນິກຂອງ DK ນຳໂນໜຶ່ງເນາະ. ດຽວເຮົາມາເບິ່ງວ່າວິນແທ້ ຫຼື ຕົກຈົກຕາກັນບໍ່ເນາະ. ດຽວເຮົາໄປເບິ່ງເນາະ ຈາກແນວໂນ້ມສັງເກດອິນດິເຄເຕີເນາະ ມັນຈະດຣອບລົງໜ້ອຍໜຶ່ງເນາະ ແຕ່ວ່າເປັນເທັກນິກທີ່ເຮົາໝັ້ນໃຈເນາະ. ເອີ້ນວ່າໝັ້ນໃຈຈັກເປີເຊັນຈານ? ແສນລ້ານເປີເຊັນພຸ້ນແຫຼະເນາະ. ແຕ່ວ່າຄລິບນີ້ກໍເປັນເນື້ອຫາໃນຂອງກ່ຽວກັບການເທຣດການລົງທຶນເນາະ. ໃຜບໍ່ມັກກະປັດໆເລື່ອນຜ່ານໄປເນາະທຸກຄົນເນາະ. ສະນັ້ນທຸກການລົງທຶນມີຄວາມສ່ຽງເນາະ. ມາເບິ່ງກັນເທັກນິກ DK ນຳນີ້ ຈິງຕຶງແທ້ບໍ່ ຫຼືວ່າຈົກຕາເນາະ. ໂອເຄ ນີ້ເຫັນບໍ່ ຫວານຈຽບເນາະ. ເຮົາມາເບິ່ງປະຫວັດເນາະ ປະຫວັດມື້ນີ້ເຮົາຈະເຂົ້າໜຶ່ງອໍເດີເນາະ ເຮົາກຳໄລຢູ່ 294 ຫຼຽນເນາະ. ອັນນີ້ເປັນເທັກນິກຂອງ DK ນຳໂນໜຶ່ງເນາະ. ດຽວລາຍລະອຽດການນຳໃຊ້ອິນດິເຄເຕີໂຕນີ້ ນຳຊິລົງລາຍລະອຽດໄວ້ໃຫ້ໃນຊ່ອງຂອງ DK ນຳໂນໜຶ່ງເນາະ. ຢ່າລືມຕິດຕາມຊ່ອງ DK ນຳໂນໜຶ່ງເນາະ ໃນຢູທູບກັບຕິກຕັອກເດີເນາະ ເພື່ອບໍ່ພາດເນື້ອຫາຂ່າວສານໃໝ່ໆເນາະ ກ່ຽວກັບການລົງທຶນເນາະ. ປັດຈຸບັນນີ້ນຳສອນຟຣີເນາະ ບໍ່ມີເງິນ ບໍ່ໄດ້ເກັບເງິນເນາະ. ສະນັ້ນທຸກໆການລົງທຶນມີຄວາມສ່ຽງເນາະ ການເທຣດກໍຄືການລົງທຶນເນາະ ມີຄວາມສ່ຽງເຊັ່ນດຽວກັນເນາະ. ໃຜທີ່ຢາກຈະລົງທຶນແມ່ນສຶກສາເນາະ. ບັນຊີໃນລະບົບກະມີບັນຊີຝຶກຝົນຢູ່ເນາະ ກະເຮົາສາມາດໄປສຶກສາໄດ້ເນາະ. ສຳລັບມື້ນີ້ເນາະ ເຮົາກຳໄລໂປຣຟິດໄປຢູ່ 294 ຫຼຽນ ເຮົາພໍເນາະ ເຮົາບໍ່ໂລບເນາະ ເຮົາມີເປົ້າໝາຍຂອງເຮົາເນາະ. ສຳລັບຄລິບນີ້ປິດຄລິບກັນໄວ້ເທົ່ານີ້ເນາະ ແລ້ວພົບກັນ.